ະບາຍດີທຸກທ່ານເນາະ ຍິນດີຕ້ອນຮັບເຂົ້າສູ່ Excel Tip ທີ່ຈະເຮັດໃຫ້ຊີວິດຂອງທ່ານງ່າຍຂຶ້ນເນາະ. ໃນຄລິບນີ້ເນາະ ຂ້າພະເຈົ້າຈະມາພາໄປຮູ້ຈັກວິທີການ Copy ເນາະ ແບບງ່າຍດາຍເນາະ. ທ່ານເຄີຍເປັນບໍ່ແບບນີ້ເນາະ? ຄືຂ້າພະເຈົ້າເຄີຍເປັນເນາະ. ເຮົາມີຫົວຂໍ້ໄປໃນແລວນີ້ເນາະ ໃນແລວນີ້ ເຮົາມີຂໍ້ມູນ ມີຫົວຂໍ້ໄປໃນແລວນີ້ ແຕ່ວ່າເຮົາພັດຢາກໃຫ້ ເຮົາຢາກໄດ້ຫົວຂໍ້ໃຫ້ມັນລົງມາໃນແລວນີ້ເນາະ ແລະ ຢາກໄດ້ຂໍ້ມູນອັນນີ້ໄປທາງແລວນີ້ເນາະ. ຄັນເຮົາຊິມາ copy ຫົວຂໍ້ມາວາງ ແລ້ວກໍມາ copy ອັນ ໂອ້ ຄືຊິຫຍຸ້ງຍາກຂະໜາດເນາະ. ຂ້າພະເຈົ້າມີເຄັດລັບເນາະ ຕິດຕາມໃຫ້ຈົນຈົບເນາະ. ເຄັດລັບງ່າຍໆກໍຄືເນາະ ການ copy ເນາະ ວິທີການ ເຮົາມາເລີ່ມເລີຍ ໂດຍການຂອບທາສີເອົາເນາະ copy ເອົາທັງໝົດທີ່ເຮົາຢາກ copy ໄປຫັ້ນເນາະ. ຫຼັງຈາກນັ້ນມາ copy Ctrl C ຫຼືວ່າ copy ກໍໄດ້ເນາະ ແລ້ວແຕ່ຜູ້ຖະໜັດ. ຫຼັງຈາກນັ້ນເອົາມາວາງເນາະທ່ານ ວາງແລ້ວຄລິກຂວາໃສ່ເນາະ ແລ້ວໄປເລືອກເອົາ Special ເນາະ Auto Transpose ເນາະ ເຫັນບໍ່? ມັນກໍຈະມາເປັນໃນແລວຕັ້ງບາດນີ້ເນາະ ສະດວກສະບາຍງ່າຍທີ່ສຸດເລີຍເນາະ. ການ copy ມີສອງແບບ ຫຼືເຮົາອາດຈະເຮັດຄລິກຂວາ ແລ້ວກໍຄລິກຂວານີ້ ແລ້ວມາ Special Paste Special ແລ້ວກໍມາ Paste Special ແລ້ວກໍມາຕິກເອົາຢູ່ນີ້ກໍໄດ້ຄືກັນເນາະ. ໄດ້ສອງແບບ ແລ້ວແຕ່ທ່ານຖະໜັດຮູບແບບໃດເນາະ. ເຫັນບໍ່? ມັນກໍຈະມາເປັນແນວຕັ້ງບາດນີ້ ແລ້ວກໍຈະໄດ້ຫົວຂໍ້ມາຢູ່ທາງດ້ານຊ້າຍມືສຸດເນາະ ຈະໄດ້ຕົວເລກມານີ້ ເປະເລີຍເນາະ. ຕໍ່ໄປຈະມາແນະນຳ ພາມາຮູ້ວິທີບວກເນາະ ບວກ ຊ້ຳ ສົມມຸດເຮົາຢາກຊ້ຳອັນນີ້ເນາະ ບວກ ໂອເຄ ຫຼາຍທ່ານເນາະ ຫຼືວ່າຂ້າພະເຈົ້າຜ່ານມາ ຂ້າພະເຈົ້າກໍ ຫຼັງຈາກບວກແລ້ວກໍຈະດຶງອັນນີ້ລົງມາເນາະ ດຶງລົງມາຈົນສຸດບ່ອນຕົວເລກທີ່ເຮົາຢາກບວກເນາະ. ແຕ່ໃນຄລິບນີ້ ຂ້າພະເຈົ້າຈະມາແນະນຳວິທີງ່າຍໆ ຄືເວລາເຮົາເຮັດສູດບວກມາແລ້ວເນາະ ບໍ່ຈຳເປັນດຶງແລ້ວ ຕໍ່ໄປນີ້ເນາະ ບໍ່ຈຳເປັນດຶງ. ວິທີການກໍຄືເອົາເມົາສ໌ມາຊີ້ໃສ່ບ່ອນມຸມທີ່ມີຮູບດຳໆນີ້ເນາະ ໃຫ້ມັນເປັນສັນຍະລັກບວກເນາະ ເປັນສັນຍະລັກບວກ ແລ້ວກະດັບເບິນຄລິກໃສ່ ມັນກໍຈະບວກອັດຕະໂນມັດໃຫ້ທ່ານທັນທີເນາະ. ເຫັນບໍ່? ມັນກໍມາແລ້ວ ບໍ່ຈຳເປັນຕ້ອງໄດ້ໄປດຶງລົງມາແບບມາຈັ່ງຊີ້ ບໍ່ຈຳເປັນອີກແລ້ວເນາະ. ແຕ່ຂໍ້ຄວນລະວັງເນາະ ຖ້າວ່າແຖວໃດແຖວໜຶ່ງເປັນສູນ ຫຼືວ່າຖືກບວກມາແລ້ວເນາະ ໃນແຖວໃດແຖວໜຶ່ງຖືກບວກ ມັນອາດຈະບໍ່ລົງມາໝົດເນາະ ຕົວນີ້ຄວນລະວັງເນາະ. ແຕ່ວ່າຖ້າມັນເປັນວ່າງໆນີ້ ມັນຈະມາໝົດເນາະ. ກໍຂໍຝາກຄລິບນີ້ເນາະ ຖ້າໜ້າສົນໃຈແລ້ວກໍເປັນປະໂຫຍດ ກໍໃຫ້ກົດໄລ ກົດແຊ ກົດ Subscribe ເນາະ ເພື່ອຈະບໍ່ພາດໃນຄລິບຕໍ່ໄປ. ສຳລັບຄລິບນີ້ຂໍຈົບໄວ້ເທົ່ານີ້ກ່ອນເນາະ. ຂໍຂອບໃຈ. ບາຍບາຍ.